ສະບາຍດີທຸກໆຄົນເນາະ, ກະຄລິບນີ້ກະໜ້າຈະເປັນຄລິບທີ່ຫຼາຍໆຄົນເນາະ ຮຽກຮ້ອງມາ ແລ້ວກະຫຼາຍໆຄົນຕ້ອງການ ກະຄືວິທີການໂອນເງິນ ຫຼືວ່າຮັບເງິນຂອງວີແຊັດນັ້ນເອງ. ອັນນີ້ສຳລັບຄົນລາວເຮົາກໍສາມາດເຮັດໄດ້ແລ້ວເນາະ ຂັ້ນຕອນກໍບໍ່ໄດ້ມີອັນໃດຫຼາຍ ແລະ ຄົນໄທກໍໜ້າຈະເຮັດໄດ້ຄືກັນເນາະ. ຂັ້ນຕອນນີ້ບໍ່ໄດ້ຫຍຸ້ງຍາກ ແລ້ວກໍບໍ່ໄດ້ມີຫຍັງຫຼາຍ ແຕ່ວ່າສຳຄັນທີ່ສຸດ ຂໍ້ມູນທຳອິດທີ່ເຮົາຕ້ອງມີ ນັ້ນຄືພາສປອດ ພາສປອດຂອງເຮົານັ້ນເອງເນາະ. ພາສປອດເຮົາອາດຈະເອົາໜ້າທຳອິດຂອງເຮົາທີ່ຈະມາສະໝັກ. ກ່ອນອື່ນໝົດເນາະ ຖ້າບໍ່ມີພາສປອດນີ້ບໍ່ສາມາດສະໝັກໄດ້ເນາະ. ດຽວເພື່ອບໍ່ເປັນການເສຍເວລາ ເຮົາໄປເລີ່ມເຮັດກັນເລີຍ. ໃຫ້ເຮົາຄລິກເຂົ້າມາທີ່ວີແຊັດເນາະ. ຫຼັງຈາກເຂົ້າວີແຊັດແລ້ວ ໃຫ້ເຮົາເຂົ້າມາໜ້ານີ້ ໜ້າຊັ້ນບ່ອນນີ້ເລີຍ ໜ້າລຸ່ມນີ້ເລີຍເນາະ. ເຂົ້າມາທີ່ຊັ້ນຢູ່ລຸ່ມນີ້ ແລ້ວຫຼັງຈາກນັ້ນໃຫ້ເຮົາຄລິກທີ່ບໍລິການ ບ່ອນນີ້. ແຕ່ໃນກໍລະນີເນາະ ສົມມຸດເຮົາຄລິກເຂົ້າບໍລິການແບບນີ້ ຈະຂຶ້ນມາແບບນີ້ເນາະ. ແຕ່ໃນກໍລະນີນີ້ ກໍລະນີທີ່ຜູ້ໃດບໍ່ຂຶ້ນບໍລິການແບບນີ້ ໃຫ້ຄລິກເຂົ້າທີ່ຕັ້ງຄ່າກ່ອນ. ດຽວເຮົາຈະໄປເປີດບໍລິການກັນເນາະ. ຄລິກເຂົ້າຕັ້ງຄ່າໜຶ່ງບາດ. ຫຼັງຈາກນັ້ນເລື່ອນໃຫ້ສຸດ ສຸດແລ້ວເນາະ ໃຫ້ເຂົ້າທີ່ທົ່ວໄປ ເຂົ້າທີ່ທົ່ວໄປໜຶ່ງບາດ. ຫຼັງຈາກນັ້ນເລື່ອນໃຫ້ສຸດ ສຸດສ່ຳນີ້ແລ້ວເນາະ. ແລ້ວໃຫ້ເຂົ້າທີ່ເຄື່ອງມື. ຈາກນັ້ນຄລິກເຂົ້າທີ່ເຄື່ອງມືບ່ອນນີ້ເລີຍ ຄລິກເຂົ້າໜຶ່ງບາດ ແລ້ວມັນຈະຂຶ້ນມາເວີຊິນເພ ບ່ອນນີ້ເນາະ. ຄລິກເຂົ້າຕົວນີ້ເລີຍເດີ ຄລິກເຂົ້າໜຶ່ງບາດ ແລ້ວມັນຈະຂຽນວ່າປິດບໍລິການນີ້. ສົມມຸດວ່າມັນເປັນແບບນີ້ຢູ່ ກໍລະນີມັນເປັນແບບນີ້ຢູ່ ໃຫ້ເຮົາຄລິກເປີດແບບນີ້. ປົກກະຕິຖ້າວ່າເຮົາບໍ່ໄດ້ເປີດ ມັນຈະຂຶ້ນແບບນີ້ ແລ້ວໃຫ້ເຮົາຄລິກເປີດບ່ອນນີ້. ໂອເຄ ຫຼັງຈາກນັ້ນເຮົາກໍເປີດແລ້ວເນາະ ແລ້ວເຮົາກໍຍ້ອນກັບຄືນມາ. ມັນຈະແຈ້ງເຕືອນເຮົາຢູ່ນີ້ວ່າ ມັນຈະມີການໃຊ້ງານຂອງເວີຊິນເພຢູ່ນີ້ເນາະ. ນີ້ ຕົວນີ້ມັນຈະຂຶ້ນມາເລີຍ ຕົວນີ້ເນາະ. ຫຼັງຈາກໄດ້ແບບນີ້ແລ້ວ ໃຫ້ທຸກຄົນເຂົ້າມາທີ່ຊັ້ນຄືເກົ່າ. ຫຼັງຈາກໄດ້ແບບນີ້ລະ ໃຫ້ທຸກຄົນກັບເຂົ້າມາໜ້າທີ່ຊັ້ນ ໜ້າເກົ່າເຮົາເລີຍເນາະ. ຫຼັງຈາກນັ້ນໃຫ້ຄລິກເຂົ້າທີ່ບໍລິການ ເຮົາຈະຊ້າໆໄປພ້ອມກັນ ບໍລິການ. ແລ້ວຄລິກເຂົ້າບໍລິການແລ້ວ ໃຫ້ຄລິກເຂົ້າທີ່ກະເປົາ. ໃຫ້ທຸກຄົນຕຽມໜ້າພາສປອດໄວ້ເນາະ. ຫຼັງຈາກຄລິກເຂົ້າທີ່ກະເປົາ ໃຫ້ຄລິກເຂົ້າທີ່ໂຕນີ້ເລີຍ ບາລານ ໂຕນີ້ເນາະ. ຄລິກເຂົ້າໜຶ່ງບາດ ອ່ານຜິດກໍຕ້ອງຂໍອະໄພ. ຫຼັງຈາກຄລິກເຂົ້າໜ້ານີ້ ມັນຈະຂຶ້ນແບບນີ້ ໃຫ້ເຮົາຄລິກເຂົ້າໂຕນີ້ໄດ້ເລີຍ ໂຕຂຽວໆນີ້. ຫຼັງຈາກຄລິກເຂົ້າຂຶ້ນແບບນີ້ ໃຫ້ເຮົາກໍໃຫ້ຄລິກເຫັນດີ. ຫຼັງຈາກຂຶ້ນໜ້ານີ້ ໃຫ້ເຮົາເລືອກທີ່ພາສປອດເນາະ ມັນຈະຂຶ້ນມາອັດຕະໂນມັດວ່າຢູ່ນີ້ວ່າພາສປອດ. ແຕ່ສຳລັບຄົນປະເທດອື່ນ ຫຼືວ່າຄົນປະເທດຈີນ ກໍໜ້າຈະສາມາດໃຊ້ບັດປະຈຳຕົວໄດ້ເນາະ, ແຕ່ເຮົາແມ່ນຄົນຕ່າງປະເທດ ບໍ່ສາມາດໃຊ້ບັດປະຈຳຕົວໄດ້. ທຳອິດເຮົາກໍຈັ່ງ ເຮົາກອກໃສ່ທຳອິດເນາະ ໃສ່ຊື່ເຕັມ. ທີສອງ ໃສ່ຊື່ເຕັມ ແລະ ພ້ອມນາມສະກຸນເດີ ຕົວນີ້ເນາະ. ຕົວທີສອງ ເລືອກເພດ ເຮົາໃສ່ເພດ ອ້າວ ສົມມຸດເຮົາກອກເລີຍເນາະ ເລືອກທີ່ພາສປອດຮຽບຮ້ອຍແມ່ນບໍ່? ກອກຊື່ ສົມມຸດຊື່ວ່າ ຊື່ວ່າຈັ່ງໃດເນາະ? ຊື່ວ່າສົມພອນ ສົມມຸດວ່າສົມພອນ ສົມພອນ ຊື່ສົມມຸດຊື່ໆເດີ ສົມພອນ ຄອນວິໄລ ຄອນວິໄລ. ຊື່ ແລະ ນາມສະກຸນແມ່ນໃຫ້ກອກຕາມພາສປອດເນາະ ສົມພອນ ຄອນວິໄລ. ຊື່ ແລະ ນາມສະກຸນໃຫ້ກອກຕາມພາສປອດເດີເນາະ. ຫຼັງຈາກນັ້ນເລືອກທີ່ເພດ male ນີ້ແປວ່າຜູ້ຊາຍເນາະ, ຄັນວ່າ female ແມ່ນຜູ້ຍິງ. ຄັນແມ່ນຜູ້ຍິງກໍເລືອກຜູ້ຍິງ, ຖ້າແມ່ນຜູ້ຊາຍກໍເລືອກຜູ້ຊາຍ. ຫຼັງຈາກນັ້ນຕົກລົງ ໂອເຄບໍ່ເນາະ? ແລ້ວຫຼັງຈາກນັ້ນໃຫ້ເລືອກທີ່ປະເທດ, ໂຕນີ້ເລີຍແມ່ນປະເທດ. ຄລິກເຂົ້າໄປໜຶ່ງບາດ. ຫຼັງຈາກນັ້ນໃຫ້ເຮົາເສີດເລີຍ ລາວ L ຂຶ້ນມາເລີຍເນາະ ແລ້ວລອງຄລິກປະເທດເຮົາ. ຖ້າຢູ່ປະເທດໄທ ເຮົາກໍຈະເລືອກທີ່ໄທ ແລ້ວກໍຄລິກປະເທດໄທເນາະ. ແລ້ວກໍ passport no, passport no ນີ້ນະ ໝາຍເຖິງເລກທີ່ພາສປອດເນາະ. ໂອ້ຍ passport no ໝາຍເຖິງເລກທີ່ພາສປອດ ກໍຄືສົມມຸດວ່າບາງຄົນເນາະ ບາງຄົນອາດຈະຂຶ້ນ B ຢູ່ຊີ້ນະ G ຢູ່ຊີ້ນະ ຫຼືວ່າ P 456 123 ແບບນີ້ເນາະ. ບາງຄົນກໍຈະຂຶ້ນແບບນີ້ ບາງຄົນກໍອາດຈະຂຶ້ນວ່າ EP ແລ້ວແຕ່ຄົນໄປເນາະ. ມັນກໍຂຶ້ນວ່າຕົວ P ຕົວດຽວແບບນີ້ ແລ້ວຕາມດ້ວຍຕົວເລກ. ອັນນີ້ສົມມຸດໃສ່ເນາະ ແບບນີ້ເນາະ. ໜ້າພາສປອດທຸກຄົນຈະບໍ່ຄືກັນເດີ ຕົວນີ້ເນາະ. ແລ້ວມາເລືອກໃສ່ຄຳວ່າ selection ID ຕົວນີ້ ໝາຍເຖິງ ຕົວນີ້ໝາຍເຖິງວັນທີ່ໄປເຮັດພາສປອດ ວັນທີ່ໄປເຮັດພາສປອດ. ສົມມຸດວ່າວັນທີ່ໄປເຮັດພາສປອດເນາະ ວັນທີ 24 ເດືອນ 8 ວັນທີ 17 ເດືອນ 8 2024 ແບບນີ້ເນາະ. ຕາມດ້ວຍປີ ເດືອນ ແລະ ວັນທີ. ທຸກຄົນແບບໃດກໍໃສ່ແບບນັ້ນເລີຍເນາະ. ສົມມຸດວ່າໃສ່ແບບນີ້ ຕົກລົງ. ແລ້ວຫຼັງຈາກນັ້ນເຮົາກໍຈະມາໃສ່ຖັດໄປເລີຍ ຕົວລຸ່ມນີ້ເລື່ອນຂຶ້ນມາເນາະ. ໂຕທີສອງຈະແມ່ນວັນທີ ເດືອນ ປີທີ່ໝົດອາຍຸ. ສົມມຸດວ່າວັນທີ 24 ເດືອນ 8 ວັນທີ 17 ເດືອນ 8 2024 ເນາະ. ມັນກໍຈະໝົດປະມານວັນທີ 16 ຫຼື 17 ເດືອນ 8 2034. ຂອງພາສປອດຂອງລາວເຮົາຈະມີອາຍຸຢູ່ປະມານ 10 ປີເນາະ. ຫຼັງຈາກນັ້ນຕົກລົງ. ແຕ່ບໍ່ໃຫ້ປະມາດເດ້ ບໍ່ໃຫ້ທຸກຄົນກະເອົາເດີ ເພາະວ່າໃນພາສປອດຈະຂຽນເອົາໄວ້ແລ້ວວ່າວັນທີເຮັດແມ່ນວັນທີໃດ ວັນທີໝົດກຳນົດ ຫຼືວ່າໝົດອາຍຸພາສປອດນັ້ນແມ່ນວັນທີໃດເນາະ. ຫຼັງຈາກນັ້ນໃຫ້ເຮົາມາຕົວອໍເດີນີ້ ອື່ນໆນີ້ເນາະ ໃຫ້ເຮົາມາໃສ່ຕົວນີ້ ທີ່ຢູ່ address ນີ້ເນາະ ໃຫ້ເຮົາມາໃສ່ທີ່ຢູ່ ຄລິກໜຶ່ງບາດ. ເຮົາຢູ່ໃສ ເຮົາກໍໃສ່ ຄລິກຕົວນີ້ອີກໜຶ່ງບາດ. ຫຼັງຈາກຂຶ້ນມາແບບນີ້ແລ້ວ ໃຫ້ເຮົາຕິກຄຳວ່າລາວຢູ່ນີ້ເນາະ ມັນຈະຂຶ້ນໂລເຄຊັນມາໃຫ້ເຮົາຢູ່ນີ້ ຕິກລາວ ລາວແລ້ວດີເທວ ດີເທວໝາຍເຖິງທີ່ຢູ່ເຮົາຢູ່ເນາະ. ສົມມຸດວ່ານະຄອນຫຼວງວຽງຈັນ ເຮົາກໍຈະໃສ່ໄວ້ນະຄອນຫຼວງ. ສົມມຸດວ່ານະຄອນຫຼວງປາກເຊ ກໍຈະໃສ່ນະຄອນຫຼວງປາກເຊ. ສົມມຸດວ່າສະຫວັນນະເຂດ ເຮົາກໍຈະໃສ່ຄຳວ່າສະຫວັນນະເຂດເນາະ. ຢູ່ນະຄອນໄກສອນພົມວິຫານບໍ່ ເຮົາກໍຈະໃສ່ຕາມນັ້ນເນາະ. ຄລິກເຂົ້າໄປໜຶ່ງບາດ ດີເທວ address ເນາະ address ເຮົາຈະໃສ່ຄຳວ່າວຽງຈັນ ໃສ່ຄຳວ່າວຽງຈັນເນາະ. ອ້າວ ໃສ່ຄຳວ່າວຽງຈັນແບບນີ້ກໍໄດ້. ຫຼັງຈາກນັ້ນ ໂອເຄ ໂອເຄແລ້ວ ຄຳວ່າໂຕນີ້ເນາະ ໂຕຖັດໄປ ໂຕສຸດທ້າຍ ໜ້າຈະແມ່ນສຸດທ້າຍທີ່ເຮົາຈະໄດ້ເຮັດແລ້ວ. ໂອເຄ ຫຼັງຈາກນັ້ນຄລິກເຂົ້າບ່ອນນີ້ໜຶ່ງບາດ. ອັນນີ້ແມ່ນອາຊີບ ອາຊີບທີ່ເຮົາໃສ່ອາຊີບອື່ນໆກໍໄດ້ ຫຼືວ່າເຮົາເປັນພະນັກງານລັດ ເປັນທະຫານ ເປັນຕຳຫຼວດ ເປັນນັກຮຽນ ເຮົາກໍສາມາດໃສ່ໄດ້. ແຕ່ວ່າເຮົາຈະສາມາດໃສ່ອາຊີບອື່ນໆໄດ້ ແບບນີ້ others ແບບນີ້ເນາະ. ແລ້ວກະຖືວ່າ next ໄປເລີຍ. ຫຼັງຈາກນັ້ນຄລິກ next. ເມື່ອເຮົາ next ໄປແລ້ວ ມັນຈະຂຶ້ນມາໜ້ານີ້ເນາະ ແອັບຄຳວ່າກາດ ແລະ ອັນແບັງທີ່ເຮົາ ຫຼືວ່າບັນຊີທະນາຄານທີ່ເຮົາຈະເຮັດ ເຊື່ອມຕໍ່ກັບມັນເນາະ. ເຮົາບໍ່ຈຳເປັນຕ້ອງເຊື່ອມຕໍ່ກໍໄດ້ ເຮົາ maybe later ໂອເຄບໍ່ ທັນບໍ່? ເຮົາຄລິກເຂົ້າຕົວນີ້ເດີ ຕົວລຸ່ມນີ້ເດີ. ຫຼັງຈາກນັ້ນເຮົາຈະມາໃສ່ເບີໂທທີ່ເຮົາສາມາດຕິດຕໍ່ໄດ້ເນາະ ທີ່ສາມາດສົ່ງ QR code ໄດ້ ແລ້ວໃຫ້ເຮົາມາເລືອກບ່ອນນີ້ເລີຍ ຄລິກໜຶ່ງບາດ. ອັນນີ້ເປັນເບີຈີນເນາະ ເປັນເບີຈີນແຜ່ນດິນໃຫຍ່ ເພາະວ່າມັນຂຶ້ນ 86. ຄັນວ່າເບີລາວ ເຮົາກໍຊອກຄຳວ່າລາວ ລາວແບບນີ້ 856. ຫຼັງຈາກຂຶ້ນລະຫັດປະເທດເຮົາແລ້ວ ຕາມດ້ວຍ 20. ສົມມຸດວ່າເບີ ເກົ້າສາມໂຕ 555 ແບບນີ້ ແລ້ວເຮົາກໍ next code ໄປໄດ້ເລີຍ. ຫຼັງຈາກນັ້ນເຮົາກໍ next ແບບນີ້ ແລ້ວເຮົາກໍແບບນີ້ແລ້ວ ແລ້ວກໍ next get code ຕົວນີ້ເນາະ. ຖ້າວ່າເປັນໄປໄດ້ ຢາກໃຫ້ທຸກຄົນເນາະ ເອົາເບີທີ່ເຮົາຜູກກັບ WeChat ຫັ້ນເນາະ ເອົາເບີນັ້ນຈະດີກວ່າ. ຕອນນີ້ເຮົາກໍໄດ້ໂຄດມາແລ້ວເນາະ ເອົາເບີທີ່ເຮົາຜູກກັບ WeChat ໄວ້ ມັນຈະສະດວກ ແລ້ວກໍງ່າຍກວ່າເຮົາເຮັດອັນອື່ນເນາະ ງ່າຍ ແລະ ສະດວກ. ຈາກນັ້ນກໍ next ໄປ ແລ້ວເຮົາກໍ password ຕົວນີ້ແມ່ນ WeChat password ທີ່ເຮົາຈະໂອນເງິນຫັ້ນເນາະ ເຮົາກໍໃສ່ລະຫັດໂອນເງິນເຮົາເລີຍ. ຫຼັງຈາກເຮົາໃສ່ມາຮອບໜຶ່ງແລ້ວ ຮອບທີສອງມັນກໍຈະໃຫ້ເຮົາຢ້ຳຄືນ ຫຼືວ່າ confirm ເນາະ ຕົວທີ່ເຮົາໄປເນາະ. ຕົວນີ້ແມ່ນການໂອນເງິນ ເປັນລະຫັດການໂອນເງິນຂອງ WeChat ນັ້ນເອງ. ເຮົາກໍຕ້ອງໃສ່ຢ້ຳອີກເທື່ອໜຶ່ງເນາະ. ຫຼັງຈາກເຮົາຢ້ຳແບບນີ້ແລ້ວເນາະ ເຂົາຈະໃຫ້ອັບໂຫຼດພາສປອດ ຫຼືວ່າອັບໂຫຼດຮູບເຮົາ ຮູບພາສປອດເນາະ. ເຮົາຈະອັບໂຫຼດຕອນນີ້ກໍໄດ້ ຫຼືວ່າຖ້າອັບໂຫຼດກ່ອນ ຫຼັງຈາກທີ່ເຮົາເຮັດແລ້ວກໍໄດ້ເນາະ. ສົມມຸດເຮົາຈະອັບໂຫຼດ ເຮົາກໍແຕະທີ່ອັບໂຫຼດເລີຍ ແຕະຕົວຂຽວໆຫັ້ນເລີຍເນາະ. ເຮົາກໍຖ້າແປັບໜຶ່ງ ມັນຈະຂຶ້ນໜ້າພາສປອດເນາະ ໃຫ້ເຮົາອັບໂຫຼດໜ້ານີ້ເນາະ ລົງເນາະ. ແລ້ວເຮົາກໍທຳການອັບໂຫຼດເລີຍ get it. ແລ້ວເຮົາກໍມາອັບໂຫຼດ ໂອ້ຍ ແຕະຜິດອີກແລ້ວ ແຕະບ່ອນນີ້ເນາະ ເພີ່ມບ່ອນນີ້ເລີຍ. ຫຼັງຈາກທີ່ເຮົາອັບເດດໜ້າພາສປອດແລ້ວ ມັນກໍຈະຂຶ້ນມາໜ້ານີ້ເນາະ ມັນຈະຂຶ້ນມາວ່າ balance ເຮົານີ້ມີແບບນີ້ເນາະ ແບບນີ້ກໍຄືວ່າສາມາດໂອນເງິນເຂົ້າໄດ້ແລ້ວ ງ່າຍໆເນາະ. ຖືວ່າການສະໝັກ WeChat ກະປະມານນີ້ເນາະ ການສະໝັກ ວິທີຮັບເງິນໂອນເງິນຈາກ WeChat. ດຽວເຮົາຈະມາລອງເຮັດຕົວຈິງວ່າເຮົາສາມາດຮັບເງິນ ຫຼື ໂອນເງິນໄດ້ບໍ່. ດຽວເຮົາໄປເຮັດນຳກັນເນາະ. ດຽວຊິບອກໝູ່ສົ່ງເງິນມາໃຫ້ວ່າ ຈາກກະເປົາເມື່ອກີ້ເນາະ ມັນຈະກາຍປ່ຽນເປັນ 00 ແບບນີ້. ດຽວຂ້ອຍຊິບອກໝູ່ໂອນເງິນມາໃຫ້ເນາະ ວ່າຊິຮັບໄດ້ບໍ່. ໄປເບິ່ງຕົວຈິງກັນເລີຍ. ແຕ່ວ່າທີ່ສຳຄັນທີ່ສຸດ ເຮົາກໍຕ້ອງຖ້າເຂົາເຈົ້າອະນຸມັດໃຫ້ເຮົາກ່ອນເນາະ. ຫຼັງຈາກທີ່ເຮົາອັບໂຫຼດໜ້າພາສປອດແລ້ວ ເຮົາກໍຕ້ອງຖ້າປະມານ ຖ້າແປັບໜຶ່ງເນາະ ຫຼືວ່າປະມານ ບາງຄົນອາດຈະ 20 ເຖິງ 30 ນາທີເນາະ ຫຼືວ່າ 10 ເຖິງ 20 ນາທີ ເພື່ອເຂົາເຈົ້າ ເວລາເຂົາເຈົ້າສົ່ງຕົວນີ້ເຂົ້າມາແລ້ວ ໝາຍເຖິງຂໍ້ມູນພາສປອດເຮົາ ຫຼືວ່າພາສປອດເຮົາທີ່ໄດ້ສະໝັກໄປ ຖືວ່າຜ່ານ ຫຼືວ່າສຳເລັດແລ້ວ ເຮົາຈຶ່ງສາມາດໂອນເງິນໄດ້ເນາະ. ຖ້າເຂົາເຈົ້າຍັງບໍ່ສົ່ງອັນນີ້ມາ ສະແດງວ່າເຮົາຍັງບໍ່ຜ່ານໃນການຮັບ ຫຼືວ່າຊຳລະເງິນ. ສົມມຸດວ່າຂອງບາງຄົນບໍ່ໄດ້ອັບໂຫຼດໜ້າພາສປອດລົງເນາະ ມັນກໍຈະຂຶ້ນມາໜ້ານີ້ເລີຍ. ມັນບອກວ່າເນາະ ໜ້າພາສປອດຂອງເຮົາເນາະ ເຮົາບໍ່ທັນອັບໂຫຼດ ຫຼືວ່າຕອນນີ້ເນາະ ຫາກວ່າສົມມຸດເຮົາຊິອັບໂຫຼດ ເຮົາກໍອັບໂຫຼດ now ອັບໂຫຼດຕອນນີ້ເລີຍເນາະ. ສົມມຸດວ່າເຮົາບໍ່ໄດ້ອັບໂຫຼດ ເຮົາຄລິກເຂົ້າໄປເພື່ອອັບໂຫຼດ. ແຕ່ວ່າຂອງຄົນທີ່ອັບໂຫຼດແລ້ວກໍຈະບໍ່ມີບັນຫາ ແຕ່ວ່າຂອງຄົນທີ່ຍັງບໍ່ທັນອັບໂຫຼດກໍຕ້ອງໄດ້ອັບໂຫຼດເນາະ. ແລ້ວເຮົາຈະໃສ່ໜ້ານີ້ ໜ້າທຳອິດທີ່ມີຮູບເຮົາເນາະ ເຮົາຖ່າຍເອົາສະເພາະໜ້າທີ່ມີຮູບເຮົາແບບນີ້ ມັນກໍຖືວ່າໂອເຄແລ້ວ. ອັນນີ້ຕົວຢ່າງໜ້າພາສປອດເນາະ. ຖ້າເຮົາຊິອັບໂຫຼດ ເຮົາກໍ get it ຕົວນີ້ເລີຍ ແລ້ວເຮົາກໍເພີ່ມບ່ອນນີ້ ບວກບ່ອນນີ້ເພີ່ມ ແລ້ວມັນຈະຂຶ້ນມາ ແລ້ວເຮົາຈະເລືອກວ່າເຮົາຈະຖ່າຍເອົາເລີຍ ຫຼືວ່າເຮົາຈະເອົາມາຈາກອັລບັມ ເຮົາກໍສາມາດເລືອກໄດ້ເລີຍເນາະ ຕົວນີ້ເນາະ. ຫຼັງຈາກທີ່ເຮົາອັບໂຫຼດສຳເລັດແລ້ວ ມັນກໍຈະຂຶ້ນຕິກຂຽວແບບນີ້ເນາະ. ແລ້ວຂັ້ນຕອນຕໍ່ໄປແມ່ນຂັ້ນຕອນການສະແກນໜ້າ. ບອກໄດ້ເລີຍວ່າຫ້າມເອົາພາສປອດຂອງຄົນອື່ນມາເຮັດເນາະ ເພາະຕ້ອງເອົາພາສປອດຂອງເຮົາເທົ່ານັ້ນເນາະ. ດຽວເຮົາໄປເລີ່ມຂັ້ນຕອນການສະແກນໜ້າກັນເລີຍເນາະ. ຄລິກເຂົ້າໄປ ຄລິກ Validity ນີ້ເນາະ Validity ວ່າຊັ້ນ ຄລິກເຂົ້າຕົວສີຂຽວໆນີ້ເລີຍເນາະ Accept ເນາະ. ແລ້ວຫຼັງຈາກນັ້ນສະແກນໜ້າ ສະແກນໜ້າເນາະ ເຮັດຕາມ ປະຕິບັດຕາມທີ່ເຂົາເຈົ້າບອກເລີຍ. ໂຍກຫົວໂຍກສີສະແບບນີ້ເນາະ ເຮົາກໍໂຍກໄປຕາມເຂົາເຈົ້າບອກ. ພະຍາຍາມເອົາໜ້າໃຫ້ເຂົ້າໃກ້ທີ່ສຸດ. ຖ້າສະແກນບໍ່ຜ່ານ ມັນຈະຂຶ້ນໜ້ານີ້ທັນທີ ແຕ່ບໍ່ເປັນຫຍັງ ເຮົາສາມາດສະແກນໄດ້ອີກເນາະ ຫຼາຍໆຮອບເລີຍ. ແຕ່ສຳຄັນສຸດໜ້າຕ້ອງເຂົ້າໃກ້ໆ ແຕ່ວ່າຕ້ອງເຫັນຫົວເນາະ. ເວລາມັນຢາກເຫັນຫົວ ມັນຕ້ອງໃຫ້ເຮົາຫຼຽວເຫັນຫົວ ແລ້ວໜ້າເຮົາຕ້ອງເຂົ້າໃກ້ເນາະ. ມັນບໍ່ຂຶ້ນ ເມື່ອສະແກນບໍ່ໄດ້ ມັນກໍຈະເປັນແບບນີ້ເນາະ. ຖ້າສະແກນບໍ່ຜ່ານ ເຮັດຕາມເຂົາເຈົ້າບອກເລີຍ ກະພິບຕາ ອ້າປາກ ໂຍກຫົວ ແບບຖ້າມັນຂຶ້ນຂຽວແບບນີ້ເນາະ ໃຫ້ຢູ່ນິ່ງໆ ມັນກຳລັງປະມວນ. ຖ້າໄດ້ແລ້ວ ມັນຈະຂຶ້ນຕິກສີຂຽວທັນທີ ຂຶ້ນແບບນີ້. ໂອເຄ ຖືວ່າໄດ້ແລ້ວ ໄດ້ແລ້ວ ເຮົາກໍ next ຕໍ່ໄປໄດ້ເລີຍ ແລ້ວກໍ done ເນາະ ຄລິກ done ນີ້ ເຫັນບໍ່ ມັນຈະສົ່ງຂໍ້ຄວາມມາໃຫ້ເຮົາລະ. ເຫັນບໍ່ ມັນຂຽນຢູ່ລຸ່ມນີ້ ຖ້າແປັບໜຶ່ງເນາະ ອັນນີ້ຕ້ອງຖ້າແປັບໜຶ່ງ. ດຽວຈະມີຂໍ້ຄວາມອີກໜຶ່ງອັນ ຂໍ້ຄວາມເຂົ້າມາ ມັນຂຽນບອກວ່າໃຫ້ເຮົາຖ້າໜຶ່ງມື້ ເຫັນບໍ່ ຢູ່ລຸ່ມນີ້ ທີ່ແທ້ເຮົາບໍ່ໄດ້ຖ້າຮອດໜຶ່ງມື້ເນາະ. ດຽວໜ້າຈະສົ່ງຂໍ້ຄວາມເຂົ້າອີກແປັບໜຶ່ງ ໃຈເຢັນໆ ປະມານເກືອບ 10 ນາທີ ປະມານເກືອບ 10 ນາທີ. ດຽວຊິລອງບອກໝູ່ໂອນເງິນເຂົ້າມາໃຫ້ເນາະ ສົ່ງອັງເປົາເຂົ້າມາໃຫ້. ເອົາ ຖ້າໄປນຳກັນເນາະ ໄລຍະນີ້ກໍໄດ້. ການເຮັດພາສປອດເນາະ ການເຮັດໂຕນີ້ມັນກໍບໍ່ໄດ້ຍາກເນາະ ງ່າຍໆໜຶ່ງ ພຽງແຕ່ເຮົາກອກຂໍ້ມູນໃຫ້ມັນຖືກ. ເຂົາບອກໃຫ້ເຮົາຖ້າໜຶ່ງມື້ ທີ່ຈິງແລ້ວມັນບໍ່ຖ້າຮອດໜຶ່ງມື້ເນາະ ປະມານ 10 ນາທີມັນກໍໄດ້ລະ. ຂ້ອຍເຮັດນີ້ໜ້າຈະບໍ່ຮອດ 10 ນາທີ ວ່າແຕ່ເຮົາກອກຂໍ້ມູນແລ້ວເນາະ ມັນກໍແລ້ວ ແຕ່ຖ້າເຮົາກອກຂໍ້ມູນຊ້າ ມັນກໍຊ້າ. ເອົາ ມາຖ້ານຳກັນເນາະ. ດຽວຈະມີຂໍ້ຄວາມເຂົ້າອີກບາດໜຶ່ງ. ຕອນນີ້ຍັງບໍ່ໄດ້. ໂອເຄເນາະ ໄດ້ລະບັດນີ້ນະ ຂໍ້ຄວາມຕົວນີ້ຂຶ້ນມາລະ ໄດ້ລະ ເຫັນບໍ່? ເຮັດຕອນ 11 ໂມງ 59 ນາທີເນາະ ຕອນນັ້ນນີ້ແລ້ວເນາະ ແລ້ວ 12 ໂມງ 10 ນາທີ ພໍດີ 9 ນາທີ 12 ໂມງ 10 ນາທີເນາະ 11 ນາທີໜ້ອຍດຽວ 11 ນາທີກໍໄດ້ລະ ເຫັນບໍ່? ແບບນີ້ເນາະ ມັນຂຽນວ່າ you can now use Weixin Pay if anywhere ເນາະ. ຕົວນີ້ຖືວ່າສາມາດໂອນເງິນ ຮັບເງິນຈາກ WeChat ໄດ້ແລ້ວເນາະ. ຖ້າມັນຂຶ້ນຂໍ້ຄວາມຕົວນີ້ມາ ເຮົາສາມາດຮັບໄດ້ ໂອນອອກໄປໄດ້ ໂອນໃຫ້ປະເທດຈີນ ຄົນຈີນຢູ່ຈີນໂອນມາໃຫ້ເຮົາກໍໄດ້ ຫຼືວ່າຄົນລາວເຮົາຈະໂອນມາໃຫ້ຈີນກໍໄດ້. ນີ້ເຂົາຮັບອັງເປົາໃຫ້ເບິ່ງເນາະ. ຫຼັງຈາກທີ່ເຮົາກົດຮັບອັງເປົາປຶບ ຫຼັງຈາກທີ່ເຮົາກົດປຶບແບບນີ້ ເປີດປຶບແບບນີ້ແລ້ວ ເງິນກໍຈະເຂົ້າໄປຂອງເຮົາ ເງິນກໍຈະເຂົ້າໄປໃນກະເປົາ WeChat ຂອງເຮົາເລີຍເນາະ. ກະງ່າຍໆເນາະ ວິທີການນະ. ສົມມຸດວ່າເຮົາຕ້ອງການສົ່ງອັງເປົາໃຫ້ໝູ່ຄືນ ເຮົາກໍສາມາດເຂົ້າໂຕອັນຂອງໝູ່ເຮົາເນາະ ເບິ່ງເນາະ ເງິນທີ່ຂຶ້ນມາ 0.01 ເນາະ ເມື່ອກີ້ໄດ້ຮັບ 0.01 ຍອດທັງໝົດກໍມີ 0.01. ແຕ່ວ່າຖ້າເຮົາຕ້ອງການສົ່ງໃຫ້ໝູ່ເນາະ ເຮົາກໍສາມາດສົ່ງອັງເປົາໃຫ້ໄດ້ ແຕ່ເຮົາຕ້ອງເຕີມອັງເປົາເຂົ້າໄປກ່ອນເນາະ. ທີ່ສຳຄັນທີ່ສຸດເລີຍ ຢ່າລືມຕົວນີ້ ຖ້າມັນຂຶ້ນມາຕົວນີ້ ສະແດງວ່າເຮົາໃຊ້ໄດ້ແລ້ວ ຕ້ອງຖ້າໃຫ້ມັນຂຶ້ນຕົວນີ້ກ່ອນເນາະ. ຫວັງວ່າທຸກຄົນກໍຈະເຮັດໄດ້. ແລ້ວເຮົາໄປເບິ່ງວິທີການໂອນເງິນບັດນີ້ ຫຼືວ່າວິທີການສະແກນກໍໄດ້. ໃຫ້ເບິ່ງວິທີການສະແກນກ່ອນເນາະ. ສົມມຸດວ່າຂ້ອຍອອກມາເນາະ, ຂ້ອຍຕ້ອງການສະແກນຈ່າຍ, ເຮົາສາມາດສະແກນຈ່າຍນີ້ແມ່ນບ່ອນດຽວກັນກັບບ່ອນທີ່ເຮົາສະແກນໃຫ້ໝູ່ບໍ, ສະແກນເພີ່ມໝູ່ບໍ, ສະແກນວີແຊັດຊ່ວຍໝູ່ບໍ, ແຕະບວກບ່ອນນີ້ເລີຍເນາະ. ຫຼືວ່າທຸກຄົນຈະສະດວກເຂົ້າໄປທີ່ສຳຫຼວດກະແລ້ວແຕ່ເນາະ, ແລ້ວແຕ່ຄວາມສະດວກ, ແຕະເຂົ້າທີ່ສະແກນເລີຍ, ຄືສະແກນທົ່ວໄປນີ້ລະ, ບໍ່ຍາກ. ສະແກນເງິນກໍຄືຕົວອັນວີແຊັດທີ່ຈະເອົາມາເນາະ, ຈະມາເອົາເງິນ ຫຼືວ່າວີແຊັດ QR ທີ່ສາມາດສະແກນຈ່າຍເງິນໄດ້ຕາມ ຂອງເຮົາກໍມີຕາມຄົນຈີນບໍ ແບບນີ້ບໍຫັ້ນເນາະ. ຕາມທີ່ເຮົາຮູ້, ສົມມຸດວ່າເຮົາຊິສະແກນຈ່າຍຕົວນີ້ນະ, ສະແກນແບບນີ້, ຈາກນັ້ນກໍຕື່ມເງິນໃສ່, ຊິຈະສະແກນ ຊິໂອນເທົ່າໃດ, ແລ້ວຫຼັງຈາກນັ້ນກໍກົດທີ່ຊຳລະ, ກົດຊຳລະເລີຍເນາະ. ກົດຊຳລະແລ້ວ ແລ້ວມັນກໍຈະໃຫ້ເຮົາໃສ່ລະຫັດຜ່ານ. ລະຫັດຜ່ານນີ້ອາດຈະເບິ່ງບໍ່ເຫັນເນາະ, ເພາະວ່າມັນເປັນຈໍມືດເລີຍ, ມັນບໍ່ໃຫ້ບັນທຶກວິທີການໃສ່ລະຫັດຜ່ານ. ລະຫັດຜ່ານແລ້ວ ແຕ່ເຮົາຈະໃສ່ປະມານຫົກໂຕຂຶ້ນໜ້າ, ຫົກໂຕຂຶ້ນໜ້າ ແລ້ວທີ່ເຮົາຈື່ ເຮົາຕ້ອງຈື່ເນາະ, ລະຫັດການໂອນເງິນເຮົາຕ້ອງຈື່. ຫຼັງຈາກແລ້ວແລ້ວແບບນີ້ເນາະ, ເຮົາກໍຖືວ່າເຮັດສຳເລັດໄດ້ເລີຍ. ໂອເຄ ແລ້ວອີກບາດໜຶ່ງເນາະ, ແບບນີ້ ແລ້ວໃສ່ຈຳນວນເງິນ. ຫຼັງຈາກນັ້ນຄລິກທີ່ຊຳລະ. ຫຼັງຈາກນັ້ນໃຫ້ໃສ່ລະຫັດຜ່ານ. ຕົວນີ້ແມ່ນລະຫັດຜ່ານ, ອາດຈະບໍ່ເຫັນເນາະ, ເພາະວ່າມັນບໍ່ໃຫ້ບັນທຶກລະຫັດຜ່ານ. ການໂອນ ເຮົາເຮັດ ກົດປຶບ ມັນກໍໂອນແມ່ນບໍ່? ຕົວນີ້ສາມາດໂອນເງິນ ຮັບເງິນໄດ້ລຽບຮ້ອຍ. ງ່າຍໆເນາະ ສຳລັບການຕັ້ງວີແຊັດແບບນີ້ນະ, ສາມາດຮັບໄດ້ ຮັບເງິນໄດ້ ໂອນເງິນໄດ້. ວິທີໂອນເງິນໃຫ້ໝູ່ເລີຍ ໂດຍບໍ່ຕ້ອງສະແກນ QR ນີ້ກໍງ່າຍໆເລີຍ. ຄລິກເຂົ້າທີ່ເຮົາຕົວນີ້ເນາະ, ໂອ້ຍ ຂໍໂທດເນາະ ຕົວນີ້ ດຽວລົບອອກກ່ອນ. ຄລິກເຂົ້າຕົວບວກຕົວນີ້ເລີຍ, ເຫັນວ່າບວກມັນຢູ່ຫັ້ນນະ, ຄລິກເຂົ້າເລກບວກນີ້ ແລ້ວມັນຈະຂຽນວ່າການ ເຫັນບໍ່ ໂອນເງິນ ໂອນເງິນ. ເຮົາຄລິກໄປ ເຮົາຈະໂອນໃຫ້ໝູ່ເທົ່າໃດ ເຮົາກໍໂອນ, ເຮົາກໍຂຽນຈຳນວນຕົວເລກໃສ່ ແລ້ວກໍໃສ່ລະຫັດຜ່ານ. ເຮົາຄລິກແລ້ວເນາະ ເຮົາກໍໃສ່ທີ່ເຮົາຈະໂອນໃຫ້ໝູ່, ສົມມຸດ 10 ຢວນ ເປັນເງິນຢວນເນາະ, ແລ້ວກໍກົດທີ່ຊຳລະໄດ້ເລີຍ. ຫຼັງຈາກທີ່ຊຳລະ ມັນກໍຈະເດ້ງໄປຫາໝູ່, ມັນຈະເດ້ງເປັນຊ່ອງສີເຫຼືອງໆ. ແລ້ວສົມມຸດວ່າຄັນ ເອີ້ນວ່າ ຄັນເຮົາກົດເປີດປຸບເນາະ ເຮົາ ຄົນທີ່ຮັບເງິນ ເຮົາຈະໄດ້ຮູ້ເນາະ ເຂົາເຈົ້າຮັບເງິນລະ ເຂົາເຈົ້າຈະແຕະ ແລ້ວມັນເປັນໂຕຊ້ອນກັນ. ດຽວເອົາຮູບໃຫ້ເບິ່ງ ຕິກຂຶ້ນແບບນີ້ ຖືວ່າການໂອນເງິນ ຖືວ່າການຈ່າຍເງິນ ຖືວ່າສຳເລັດເສັດສິ້ນສົມບູນເນາະ. ແລະສຸດທ້າຍນີ້ກໍຫວັງວ່າທຸກໆຄົນຈະເຮັດໄດ້ເນາະ. ແຕ່ວ່າກ່ອນຈະຈົບຄລິບນີ້ໄປກໍຄືມີຂອງມາແຈກໜ້ອຍໜຶ່ງເນາະ, ກໍຄືການສະແກນວີແຊັດຟຣີ. ຜູ້ໃດຕ້ອງການໃຫ້ສະແກນວີແຊັດຟຣີເນາະ, ແຈກໃຫ້ຜູ້ໂຊກດີໜຶ່ງຄົນ ສຳລັບການແຈກສະແກນວີແຊັດຟຣີ. ໃຜທີ່ຕ້ອງການເນາະ ໃຫ້ຄອມເມັນຄຳວ່າ ຂ້ອຍຕ້ອງການເນາະ ຫຼືວ່າຄົນໄທກໍຈະພິມຄອມເມັນວ່າ ຜົມຕ້ອງການ ແບບນີ້ເນາະ. ງ່າຍໆ ບໍ່ມີອັນໃດຫຍຸ້ງຍາກ, ພຽງກົດໄລໜຶ່ງໄລ, ກົດຕິດຕາມໜຶ່ງອັນ. ແຕ່ວ່າກະເທົ່ານີ້ຖືວ່າໂອເຄແລ້ວເນາະ. ແລ້ວສຳລັບໃຜທີ່ບໍ່ເຂົ້າໃຈໃນການຕັ້ງວີແຊັດ ບໍ່ແມ່ນ ໃນການຕັ້ງໂອນເງິນ ຮັບເງິນເນາະ, ກະສາມາດບັນທຶກຄລິບນີ້ໄວ້ເບິ່ງໄດ້ເລີຍ. ບັນທຶກເອົາໄວ້ເນາະ, ເອົາໄວ້ແບບບ່ອນໃດບໍ່ເຂົ້າໃຈເນາະ ກໍສາມາດເບິ່ງ ຫຼືວ່າບ່ອນໃດບໍ່ເຂົ້າໃຈ ສາມາດຄອມເມັນໃຕ້ຄລິບນີ້ຖາມໄດ້ເລີຍ, ດຽວຈະໄປຕອບໃຫ້. ສຳລັບຄລິບນີ້ກໍຖືວ່າ ຫວັງວ່າທຸກຄົນຈະຖືກໃຈສຳລັບການໂອນວີແຊັດ ໂອນ ຫຼືວ່າຮັບເງິນຈາກວີແຊັດເນາະ. ສຳລັບຄລິບນີ້ຕ້ອງຈົບພຽງເທົ່ານີ້ເນາະ. ຂອບໃຈສຳລັບການຕິດຕາມຮັບຊົມ. ເຈີກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຕ້ອງກ່າວຄຳວ່າສະບາຍດີ.